ແມ່ໄປເອົາໝໍ້ ເຈົ້າບໍ່ໄດ້ເຫັນນະບໍ່ ພໍ່ນີ້ຫຍັງ ຝັງໄວ້ກໍບໍ່ຕາຍເນາະ ບໍ່ຕາຍເດ້ ອຶ່ງມັນຢູ່ນີ້ ສະບາຍດີເດີນ້ອຍເດີ ຈື່ຢູ່ບໍ່ ສອງ ຄືວ່າ 26 ແລ້ວກະ 264 ເລກກົບ ບໍ່ແມ່ນດອກ ສອງບໍ່ແມ່ນ ອ້າວ ຕັດຜົມມາໃໝ່ຢູ່ນີ້ ຮະ 60 ຫາຊິເຫັນບໍ່ ອໍ ຫາຊິເຫັນ ເນາະ ອີ່ຫຍັງກໍແລ້ວແຕ່ ບໍ່ເຫັນເດີພີ່ນ້ອງເນາະ ແປແປດແລ້ວ ຂ້ອຍເວົ້າຢູ່ ເຫັນໝູມາດຸດຢູ່ຫັ້ນ ຍັງບໍ່ວ່າຊື່ວ່າເລກນັ້ນເລກນີ້ ເອີ ໝູບໍ່ທ່ານ ໂອ້ ເລກໝູຫຍັງວະ ເຈົ້າເຫັນບໍ່ໝູດຽວນີ້ ມັນມານີ້ ມັນບັກຫອຍ ມັນໄປຫັ້ນ ມັນໄປວົນຢູ່ຫັ້ນ ໄປວົນຢູ່ໃນລົດຂ້ອຍ ໂອເຄ ຄັນບໍ່ເຊື່ອຫາໂລດຫອຍມັນ ເອີ ບໍ່ໄດ້ຮູ້ຈັກເດ້ວ່າເພິ່ນຢູ່ຫັ້ນ ບໍ່ສົງໄສມີເຂົ້າ ຈະວ່າມີອຶ່ງມາຍັງຫາເບິ່ງດູ ເບິ່ງດູນ້ອຍ ເບິ່ງດູຫາ ເບິ່ງດູ ຮຶບ ໄດ້ແລ້ວ ນີ້ກໍໝໍ້ນ້ອຍ ນີ້ກໍໄດ້ແລ້ວ ແຊບໆ ທີ່ໂທ້ເນາະ ພີ່ນ້ອງເອີຍ ຄັນໄຮ່ຄັນນາບໍ່ໄດ້ຂາດບໍ່ທາງນີ້? ໂອ້ ຂາດເນາະ ໂອ້ ຮຽບຮ້ອຍພີ່ນ້ອງ. ດຳນາໃຊ້ໄດ້ຢູ່ບໍ່ໄຮ່ນີ້ເທາະ? ໄດ້ ໄດ້ບໍ່? ມັນມີປາກເປັ່ງຢູ່ເນາະ. ເອີ ປ່ອຍນ້ຳລົງໄປ. ເອົາ ກ່ອນອື່ນກໍກາບທັກທາຍສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລຄືເກົ່າເນາະ ພີ່ນ້ອງເອີຍ. ພົບເຈີກັນຢູ່ເຮືອນນ້ອງນ້ອຍເນາະ ເຮືອນຫຼັງໃໝ່ນ້ອງນ້ອຍເພິ່ນ ພີ່ນ້ອງເອີຍ. ພໍດີວ່າມື້ນີ້ທາງພໍ່ຊ່າງກະມາຂຶ້ນໂຄງເນາະ ລົງມືແລ້ວ ເຮືອນນ້ອງນ້ອຍເພິ່ນ ພີ່ນ້ອງເອີຍ. ດຽວຖາມທາງພໍ່ຊ່າງເພິ່ນກ່ອນເນາະ ເຮັດຈັ່ງໃດແດ່ນີ້ເນາະ ຂຶ້ນໂຄງໄວ້ບໍ່ ຫຼືວ່າມຸງເລີຍນີ້ເນາະ ກໍຍັງບໍ່ຮູ້ພີ່ນ້ອງເອີຍ. ຖາມທາງພໍ່ຊ່າງເພິ່ນເບິ່ງກ່ອນເນາະ. ໂອ້ ທາງພໍ່ຊ່າງມາຜູ້ດຽວບໍ່ ພໍ່ຊ່າງມື້ນີ້? ໂດຍ ກະມາສອງຄົນຫັ້ນແຫຼະ ເພາະວ່າເວລາເດີນທາງມາເລີຍ ລົດຄົນລະຄັນເດ້. ອໍ ແລ້ວກະເພິ່ນວ່າໃຫ້ອອກກ່ອນ ເພິ່ນຫັ້ນ ໂດຍ ເພິ່ນແລ່ນອອກກ່ອນ ແລ້ວຄ່ອຍມາ ເພິ່ນເຊັກລົດແດ່ ຖ່າຍລີນແດ່ ໂດຍ ກັບເຂົ້າໄປຊື້ເຫຼັກສີຢູ່ຕະຫຼາດດົງເຫັນ. ກໍເລີຍວ່າເພິ່ນເຂົ້າມາແລ້ວບໍ່ມີໃຜ ເພິ່ນ ແລ້ວປະມານ 9 ໂມງບໍ່ ເພິ່ນກັບເມືອ. ໂອ້ ພໍດີຈັ່ງໂທຫາພໍ່ຊ່າງ ຄັນວ່າບັດສັນຍານຢູ່ພີ້ມັນພັດໄດ້ພັດບໍ່ໄດ້ຫັ້ນນະ. ໂດຍ ພໍ່ຊ່າງພັດບໍ່ໄດ້ກວດໂທລະສັບ. ເອົ້າ ບໍ່ໄດ້ນັດກັນບໍ່? ນັດຫັ້ນແຫຼະວ່າໃຫ້ມາຖ່າຍຢູ່ພີ້ ເພາະວ່າພໍ່ຊ່າງໃຫ້ແລ່ນເຂົ້າໄປໃນເມືອງເພິ່ນກ່ອນນະ ເຂົ້າໄປຖ່າຍລີນລົດ. ໂດຍ ໂດຍ ໄປຊື້ເຫຼັກສີມາຂົນເຫຼັກຕັດ. ອັນນັ້ນຄືນີ້ນີ້ຄື ອັນທາງເທິງນີ້ເຮັດແລ້ວຮຽບຮ້ອຍບໍ່ນີ້ ຫຼືແນວໃດ ຂຶ້ນໂຄງໄວ້ຊື່ບໍ່? ນີ້ຫັ້ນເປັນງົບໂຄງຫຼັງຄາຊື່ໆ. ງົບໂຄງບໍ່? ແມ່ນ ອັດໂຄງຮຽບຮ້ອຍເບິດແລ້ວ ກໍມີແຕ່ປະໄວ້. ແຕ່ວ່າຍັງບໍ່ໄດ້ມຸງບໍ່? ຍັງ ຍັງ ຍັງບໍ່ມີງົບເນາະ. ແບບອັນນັ້ນນະ ເຮືອນອັນນັ້ນນະ ນ້ອງອູນ້ອງອີຫັ້ນແຫຼະ. ອໍ ເຈົ້າ ສະບາຍດີ. ໂດຍ ສະບາຍດີ ສະບາຍດີເນາະ. ຊິເຊັກເຫຼັກຕັດ. ອໍ ເຊັກ ເຊັກ ເຊັກເນາະ. ໂດຍ ກິນເຂົ້າກິນນ້ຳນະບໍ່? ຍັງ ກຳລັງບ່າວນິວເຮັດກິນ. ໂອ້ ເພິ່ນເຮັດເມນູ ຊິໄດ້ແຕ່ໝໍ້ນ້ອຍໂພດເຮົານະ. ແມ່ນ ມັນຕ້ອງໝໍ້ໃຫຍ່ກວ່ານີ້ນະ. ໃສ່ໄປຜູ້ນີ້ນ້ຳມັນສ່ຳນັ້ນພໍດີ. ຕົ້ມອຶ່ງ ຍິກເລີຍບາດ. ໂອ້ ມັນໃສ່ນະ ມັນກໍ ໄດ້ອົກ ມັນຍັງສຸກ ພີ່ນ້ອງເອີຍ. ບໍ່ ໄດ້ ໄດ້ ບັດນັ້ນເຈົ້າມັນພົດແລ້ວກໍເຈົ້າກໍຕື່ມເອົາ ຕື່ມສອງເທື່ອໄດ້ນ້ຳ. ບໍ່ ມັນບໍ່ຄັກປານໃດແລ້ວ ໝໍ້ມັນນ້ອຍເດ້. ລອງເບິ່ງ ໄດ້ຢູ່ເບິດຢູ່ ເຈົ້າໃສ່ລອງເບິ່ງ. ບໍ່ເຊື່ອຂ້ອຍ ຕ້ອງຮຽນຮູ້ມານີ້. ໃສ່ໝໍ້ໜຶ່ງ. ບໍ່ ນ້ອງນ້ອຍວ່າຊິເອົາໝໍ້ມາຢູ່ ຫັກຊິເຫິງອີກ. ໂອ້ຍ ຕົ້ມໂລດ ພໍດີເຜື່ອມັນພົດແລ້ວກໍເທລົງຫັ້ນ ຄັນເອົາມາອີ່ຫຼີກະ ເຊື່ອພໍ່ນີ້ ເຜື່ອມັນຈະໄດ້ສຸກ ມັນຈັ່ງໄດ້ກິນໄວ. ນ້ອງນ້ອຍໄປໃສຊະ ນ້ອງນ້ອຍນະ? ເພິ່ນໄປເອົາເຫັດ ບົດ ໄປເອົາເຫັດ. ໄປເອົາຢູ່ນາພຸ້ນບໍ່? ໄປເອົາຢູ່ນາພຸ້ນບໍ່? ໃສ ບໍ່ມີນ້ຳກ້ອນບໍ່ນີ້? ມີແຕ່ກະຕິກ. ໂອ້ຍ ກະຕິກນ້ຳກ້ອນນັ້ນແຫຼະ. ຊ່າງເບິ່ງ ບໍ່ເຫັນຫຍັງ. ເພິ່ນຊິເອົາມາໄວ້ ຢ້ານໃສ່ນ້ຳແຂງ ໂດນ 10 ພັນ. ນ້ອຍ ຕີເທື່ອໜຶ່ງສອງເທື່ອກໍກິນພ້ອມນະ. ເ ປັນແນວໃດ ຝົນຕົກມື້ຄືນນີ້ ລູກຊາຍບໍ່ປຽກເບິດບໍ່? ແມ່ເຖົ້າອັນມານອນຖຽງນາ ຮຸບລົງຢູ່ຫ້ອງນ້ຳ ຢູ່ ຮຸບລົງຢູ່ຫ້ອງນ້ຳ ໂອ້ຍ ໄປຢູ່ໃດ ບໍ່ຢູ່ຫ້ອງນ້ຳ ຂ້ອຍວ່າ ວ່າແລ້ວນະ ໄປນອນຢູ່ໃນເປ ປຽກຂອງເມືອ ເອົ້າ ໃຜມາຖອກນ້ຳໃສ່ນີ້ ບໍ່ ໂອ້ ຂ້ອຍວ່າໂພດໂພຍແລ້ວນອນນີ້ເນາະ ຄິດຮອດລູກ ບໍ່ກ້າໄປບາດນີ້ ຝົນຕົກ ວັນນີ້ກໍມາໜ້ອຍແດ່ ກໍພໍດີຮຸບໝູຮຸບໝາ ແລ້ວກໍ ໂອ້ ລົມແດ່ ອື້ ອື້ມາຢູ່ຫັ້ນແຫຼະ ໂອ້ ຟ້າແຕກພະລຶກອີ່ຫຼີມື້ຄືນ ເຂົ້າຫ້ອງນ້ຳບໍ່ກ້າ ຟ້າແຕກດັງອີ່ຫຼີ ໄຟຟ້າດັບອີກມື້ຄືນ ພໍ່ຊ່າງກໍງັບໄຟງັບຫຍັງຮຽບຮ້ອຍ ແລ້ວກໍມາຢືນສັ່ນຢູ່ຫັ້ນ ແລ້ວກໍຄິດຈະໄປຫາລູກ ເນາະ ລືມຊື້ຂ່າກໍບໍ່ຊິໄຄມາ ຄັນຢູ່ໃນເຮືອນເພິ່ນຊິໄຄຢູ່ ແມ່ພັດເພິ່ນຈັກມາເຜົາຖຽງນາ ບໍ່ມີ ມີບໍ່ ອໍ ນີ້ເດ້ ໃນສວນນະ ນີ້ ເພິ່ນຊິໄຄກໍມີ ຂ່າມີບໍ່ ຂ່າກໍມີ ຕຽມພ້ອມເບິດ ຮຽບຮ້ອຍແລ້ວ ຫອມກຸ້ມແລ້ວ ເພາະວ່າ ໂອ້ ວ່າ ບັດມາເບິ່ງ ຖາມແມ່ເຖົ້າມື້ເຊົ້ານີ້ ພໍ່ຊ່າງໄປແຕ່ເຊົ້າໆເດ້ ເປັນຈັ່ງໃດວ່າລູກຊາຍ ໂອ້ຍ ບໍ່ໄດ້ໄຫ້ບໍ່ຮ້ອງບໍ່ວ່າ ສະບາຍ ສະບາຍແລ້ວ ຝົນຕົກຢູ່ແລ້ວເນາະ ໂອ້ຍ ເຈົ້າບໍ່ຢ້ານຟ້າແຕກບໍ່ ຂ້ອຍໄປຢູ່ຫ້ອງນ້ຳແລ້ວວ່າ ເບິດ ເອົ້າ ຊຸມເຈົ້ານອນໃນໃສຫ້ອງນ້ຳຫອມນີ້ ໂອ້ ຍ້າຍກັນຢູ່ຄົນລະຫ້ອງ ໂອ້ ຂ້ອຍວ່າ ມັນຫອມ ໄປແຕ່ຫ້ອງນ້ຳເພິ່ນເຮັດໃໝ່ເນາະ ແມ່ນ ກໍຊິປອດໄພ ເພາະວ່າຢ້ານລົມຢ້ານຫຍັງເພິ່ນວ່າ ແຕ່ຈິງກໍ ໂອ້ຍ ຢູ່ໃນຖຽງມັນກໍບໍ່ເປັນຫຍັງດອກ ໂດຍ ພະກັບໄຟຢອກໄຟຢາງກໍມີຢູ່ ໂອ້ ແຕ່ວ່າພະນະປຽກແນ່ນອນ ຖຽງເຮົາເບິ່ງວານນີ້ ປຽກຢູ່ ມາກັບນອນຫັ້ນແຫຼະ ພໍ່ໄປກໍບໍ່ໄດ້ຕື່ນ ຖາມ ບໍ່ໄດ້ກິນເຂົ້າບໍ່ ບໍ່ວ່າ ກິນແຕ່ນົມ ແລ້ວກໍພໍ່ເມືອໄປຫາວຽກບໍ່ເດີ ໂດຍ ບອກຄອບເພິ່ນ ມາ ທີ່ເຂົາເຄື່ອງຊື້ຫຍັງມາເຊັກລົດ ເພື່ອເຮົາຊິເດີນທາງ ບາງເທື່ອເຮົາກໍ ໂດຍ ມັນເວົ້າບໍ່ໄດ້ ຝົນຕົກ ໂດຍ ຟ້າລົງກໍ ມັນເຊົາເຮົາກໍໄດ້ມາ ມື້ເຊົ້ານີ້ ຢູ່ແຖວເຮືອນຂອງເຈົ້າຝົນຕົກບໍ່? ບ່ອນຢູ່ຂ້ອຍຢູ່ແຂ້ງປຽກໃດ ຊ່ວງເຊົ້າໆບໍ່? ເອີ ຊ່ວງເຊົ້າຕອນອອກເດີນທາງ ຊ່ວງເຊົ້າບໍ່ໄດ້ຕົກນະ ຢ້ານເຈົ້າບໍ່ທັນຕື່ນ ຈັງຫວະ ຂ້ອຍ ເຈົ້າມາຈັກໂມງເນຍ? ເອົ້າ ຂ້ອຍຕື່ນມານີ້ 5 ໂມງ 6 ໂມງ ຕອນ 5 6 ໂມງຫັ້ນ ມັນຄຶ້ມມາກໍຕົກ ເອົ້າ ຂ້ອຍວ່າ ບັດທັງຊຸມເຈົ້າບັດແຈ້ງແຈ້ງຈ່າງປ່າງຢູ່ ກຳລັງນອນມ່ວນແລ້ວນະ ໂອ້ຍ ຈັ່ງພໍຈ້ະ ເຄີຍຄິດແລ້ວ ຂ້ອຍວ່າ ໄປ ມາພີ້ບໍ່ມີຝົນ ເອີ ມາພີ້ບໍ່ມີຝົນ ສົ່ງກໍຕ່າງຢູ່ ເອີ ໃຫ້ແຕ່ເດືອນສົ່ງໂຕມາ ມາພີ້ບໍ່ມີຝົນ ຂ້ອຍວ່າ ໂອ້ ວ່າຊ່າງເປັນເທື່ອວ່າ ຝົນຕົກແຕ່ມື້ໃດຊະນີ້ນະ? ຄືນນີ້ ມື້ຄືນນີ້ບໍ່? ເພາະວ່າເພິ່ນວ່າມານອນຢູ່ນີ້ ເດືອນບໍ່ໄດ້ພຽງນີ້ ເດືອນພຽງນີ້ ໄມ້ນີ້ແກ່ມາໄວ້ແຕ່ມື້ໃດ? ມື້ເຊົ້ານີ້ບໍ່? ວານນີ້ ໃຜຈະນອນເຝົ້າໄມ້? ເຈົ້ານອນຢູ່ໃສບັດນີ້? ໂອ້ ໄປນອນຢູ່ຖຽງເພິ່ນພຸ້ນບໍ່? ນີ້ເດ້ ນີ້ນອນຕຽງ ນອນຢູ່ນີ້ ຝົນຕົກເຈົ້າໄປຢູ່ໃສບັດນີ້? ຫໍ່ເລີຍ ຜາວັດຫໍ່ເລີຍ ບໍ່ແມ່ນຊົນເຂົ້າໜໍ່ໄມ້ ບໍ່ຊົນເນາະ ບໍ່ ບໍ່ຊົນ ເອົາໄມ້ເຮົາຍັງທັນເດ້ ໄມ້ເຮົາຍັງທັນເດ້ ຂຶ້ນງົບປະມານເນາະ ຊິໄປຊົນມັນໄປນອນບໍ່ໄດ້ ເຮົາກໍຕ້ອງນອນສະຫງົບ ມື້ນີ້ຊິຂຶ້ນເລີຍບໍ່ໂຄງມື້ນີ້ພະເຈົ້າ? ເບິ່ງ ຄືວ່າແລ້ວມັນບໍ່ມີຜູ້ຈັບຜູ້ຫຍັງຊ່ອຍເນາະ ອັນນັ້ນໄວ້ ແລ້ວເຮົາກໍມີແຕ່ເຮົາຂີດໄມ້ລາຍໄມ້ໄວ້ກ່ອນ ບັດແນະເບິ່ງໄມ້ໂຕໃດເປັນໂຕໃດຫັ້ນນະ ໂດຍ ໂດຍ ມີແຕ່ເຮົາຂຶ້ນໄດ້ ເຮົາກໍຊອດໆໄວ້ກ່ອນ ປະໄວ້ ມື້ ອັນຂຶ້ນໂຄງນີ້ຈັກພັນນີ້? ກະທັງແອ້ມທວນແອ້ມຫຍັງພຸ້ນ ພໍດີບອກ 8000 8000 ແມ່ນ ເອົາປະມານກ່ອນ ກະໂອເຄເນາະ ແມ່ນ ກະເພາະວ່າມັນກະບໍ່ນ້ອຍບໍ່ໃຫຍ່ ກະ ໂດຍ ໄລ່ເບິ່ງກະເຄິ່ງກາໄດ້ ຄັນ 27 ກະ ຄັນ 7 ກະ 2 7 14 ອັນນີ້ເຮົາເອົາ 8000 ກະຍັງເຫຼືອຢູ່ 7 ຫັ້ນນະ ໂດຍ ສົມມຸດວ່າໄດ້ມຸງ ໂດຍ ບໍ່ໄດ້ມຸງກະເທົ່າພຸ້ນແຫຼະ ງົບເພິ່ນມາພຸ້ນແຫຼະ ມີແຕ່ໃຫ້ພໍ່ຊື້ແພຢາງມາຫໍ່ໄວ້ ແພຢາງຂຶ້ນໄປແລ້ວກໍຫໍ່ໄວ້ ຢ່າມັນຖືກເດ້ ເປັນຫຍັງ ເຮືອນນ້ອງອູນ້ອງອີກໍຍັງເປັນຕະໂຄງລະງັ່ງ ໂດຍ ມັນກະ ມີງົບມາພຸ້ນແຫຼະເນາະ ງົບມາພຸ້ນແຫຼະ ແລ້ວກໍຖ້າເບິ່ງເບົາລີ ໂດຍ ຫາກກໍ່ສ້າງກໍເອົາມາໃຊ້ແລ້ວ ຕອນໄດ້ຄົນນ້ອຍນີ້ ໂດຍ ເອົາ 2 ລ້ານ ຍັງບໍ່ໄດ້ຈ່າຍໃຫ້ລູກນ້ອງໄດ໋ນີ້ ມື້ແລງຊິຈ່າຍໃຫ້ທັງຜູ້ນັ້ນ ແລ້ວກໍຊິເມືອຈ່າຍໃຫ້ທາງຜູ້ນີ້ເງິນ 2 ລ້ານ ງານ ຈັກຊິເຫຼືອເທົ່າໃດ ເບິ່ງໄປກ່ອນ. ເອົາ ຫຼັງນັ້ນ ອັນຂຶ້ນໂຄງອີ່ຫຍັງນະ ຈັກພັນ? ທັງແຕ່ເກົ່າເວົ້າກັນ ທັງມຸງທັງຂຶ້ນໂຄງຫັ້ນ 15000 15000 ແມ່ນ ບັດນີ້ນະ ເຮົາຂໍໃຊ້ຈ່າຍນ້ຳມົງນ້ຳມັນນີ້ແລ້ວ ເຮົາເອົານຳເບົາລີ 2 ລ້ານກ່ອນ ແລ້ວແກ້ວເອົາມາໃຫ້ ແຕ່ວ່າຕົວນັ້ນແຫຼະ ພໍໄດ້ຊື້ນ້ຳມົງນ້ຳມັນ. ອໍ ທາງບໍ່ທັນໄດ້ຈ່າຍບໍ່ ໂຕຫຼັງນັ້ນກະ ທີ່ວ່າອັນນັ້ນກະ ຍັງ ຈະເບີກກ່ອນຊື່ໆບໍ່? ແມ່ນ ເບີກກ່ອນ ເບີກ ຍັງບໍ່ໄດ້ຈ່າຍ ເພາະວ່າເພິ່ນລົງມາກ່ອນ. ໂດຍ. າກໄດ້ເປັນກ້ອນແດ່ນະ ບ່າວໄລ. ໂດຍ ພໍໄດ້ວ່າໄປຜ່ອນມັນຕົວມຸງຫັ້ນເດ້ ເຄິ່ງນຳຫັ້ນນະ. ໂດຍ ເພາະວ່າເອົາເງິນເພິ່ນມາໃຊ້ກະ ເພິ່ນກະຄອງກະຄືບໍ່ຄອງຫັ້ນແຫຼະ. ໂດຍ ຢາກໄດ້ກະ ເພິ່ນກະຕ້ອງຕັດສິນໃຈວ່າຕ້ອງໃຫ້ໄປນຳ ກະເພິ່ນກະພືດທຸຍໆຫັ້ນແຫຼະ. ໂດຍ ເຮັດແນວໃດ ມັນເອື້ອຍນ້ອງບໍ່ມີ ພໍໄດ້ຢູ່ບ້ານນີ້ ເຮົາກໍ ໂດຍ ພໍໄດ້ຊົນແລ້ວ. ເຈົ້າ ໄອ້ດາວນີ້ນຳຫວຽດບໍ່? ແມ່ນ ດາວນຳຫວຽດ. ເພາະວ່າຂອງນາຍຫວຽດຫັ້ນຖືວ່າຍັງຢູ່ 10,000 ຄັນຖ້າເຮົາໄປທ່ອງມື້ອື່ນມື້ຮືນີ້ ສົມມຸດເຮົາມີບໍ່ ຫຼືວ່າ 7-8 ພັນບໍ່ ເຮົາໄປປົດເລີຍແຫຼະ ບາງເທື່ອກໍອາດຈະໄດ້ ຍັງແຕ່ຂອງນ້ອງບາດນີ້ນະ ຂອງນ້ອງສາວ ຂອງແມ່ສຸກນີ້. ອໍ ໄດ້ຍິນເພິ່ນວ່າຢາກຍໍເຮືອນຍໍຫຍັງ ວ່າເພິ່ນຢາກໄປຊື້ເສົາ ກໍເລີຍວ່າ ໂດຍ ພໍ່ເລີຍລົມກັບພໍ່ເຖົ້າຫັ້ນແຫຼະ ໄປລົມມື້ເຊົ້ານີ້ ພໍ່ເອີຍ ວ່າແກ້ໄຂແດ່ ເປັນອັນນີ້ເຮັດແນວໃດ ຕັດມືກໍເຈັບ ກໍວ່າຕັດຕີນກໍເຈັບ. ເອົາ ເປັນຫຍັງລູກ? ເອົາ ເລື່ອງເງິນວ່ານ້ອງນີ້ແຫຼະຢາກໄດ້ຊື້ເສົາມາຍໍໄວ້ຊື່ໆ ແລ້ວເພິ່ນກໍບໍ່ໄດ້ກໍ່ໄດ້ຫຍັງດອກ. ເອົາ ຄັນເວົ້າແນວນັ້ນແຫຼະ ເພິ່ນເວົ້າວ່າເຈົ້າມີຫຍັງ ອັນນັ້ນ ຂ້ອຍວ່າບໍ່ໄດ້ມີແລ້ວ ບໍ່ໄດ້ມີຈັກກີບແລ້ວ. ຄັນນັ້ນກໍພໍ່ຊິໄປຫາຢືມຕໍ່ ຄັນເອື້ອຍນ້ອງເພິ່ນແກ້ໄຂໃຫ້ເຈົ້າ ມາໃຊ້ນ້ອງກ່ອນ ເຖິງເຈົ້າຫາໄດ້ແລ້ວມາແທນໃຫ້ເພິ່ນ ຖ້າມັນດົນແລ້ວອອກດອກເບ້ຍ ເພິ່ນເວົ້າແນວນັ້ນຫັ້ນນະ. ເຂົາກໍ ກໍຈັກວ່າເພິ່ນເວົ້າອັນນັ້ນນະ ມີບໍ່ມີກໍບໍ່ຮູ້ນຳເພິ່ນ ເພິ່ນວ່າຊິແກ້ໄຂໃຫ້. ໂດຍ ແຕ່ວ່າເງິນໃຫ້ເພິ່ນເປັນຜູ້ດູແລເຮົາຫັ້ນ ເພາະວ່າເຮົາຊິເປັນຄົນຫາຖອກເພິ່ນ. ໂຕຫວຽດນີ້ເຮົາຊິຄ່ອຍຜ່ອນເດືອນລະພັນ ເດືອນ 500 ກໍເທົ່າເຮົາໄດ້. ໂດຍ ແຕ່ວ່າມີແຕ່ວ່າຊິໃຫ້ທາງອັນນ້ອງສາວກ່ອນບໍ່? ແມ່ນ ໃຫ້ທາງນ້ອງສາວກ່ອນ ຖ້າໄດ້ 5,000 ກໍເກັບໄວ້ ເພາະວ່າເງິນຈຳນວນນັ້ນ 10,000 ບາດ ມັນເປັນເງິນບາດເດ້ ເພິ່ນຢາກໄດ້ເງິນບາດ ເພິ່ນຢາກໄດ້ເປັນເງິນບາດບໍ່? ແມ່ນ ແລ້ວກໍເລີຍວ່າຍາກຢູ່ ພໍ່ຊ່າງກໍຊິເກັບເທື່ອລະພັນ 2,000 ເທື່ອນີ້ແຫຼະມາມີໝູ່ມີຄູ່ເພິ່ນປັນກັນນະ ຊິເຫຼືອສ່ຳໃດ. ໂດຍ ເຫັນນັ້ນແຫຼະ ນ້ຳມົກນ້ຳມັນທ່ຽວໄປທ່ຽວມາ ຖ້າຢາກນອນມັນກໍຍາກ ພໍດີກະເທີນເລີຍ. ໂດຍ ເຫຼືອສ່ຳໃດກໍເຮັດໄປກ່ອນ ຄົນໜຶ່ງທ່ຽວຄົນໜຶ່ງນອນເນາະ ແມ່ນ ຊິຂັດກັນ ແລະໝູ່ທ່ຽວໄດ້ ໂຕຄືບໍ່ທ່ຽວຫັ້ນນະ ຢ້ານຄອບຄົວເຂົາບໍ່ເຂົ້າໃຈ ທຸກກະສູ້ໄປນຳກັນຫັ້ນແຫຼະ. ຄືຜູ້ນັ້ນກໍພໍໄດ້ແຕ່ຫ້າງ ລາວກໍຫຼາຍປີເລີຍ ນອນຢູ່ນາຄືກັນລາວກໍ ເຮັດໄດ້ ມັນຕັດສິນໃຈສ້າງບໍ່ໄດ້ແລ້ວຫາກັນ ລາວກໍເຮັດ ໂດຍ ເຂົ້າແຮງກັນນັ້ນແຫຼະ ຄືເພິ່ນເພິ່ງໂຕ ໂຕເພິ່ງເພິ່ນນີ້ແຫຼະ. ໂດຍ ພໍ່ເຈົ້າກໍພົນໄດ້ບໍ່ ແຄ່ລົດຕັດເປັນບໍ່? ເອົ້າ ເຈົ້າເວົ້າຊຸດກ່ອນວ່າມີເຫຼັກສີແລ້ວຖູໄດ້ ບໍ່ແມ່ນບໍ່? ໂອ້ ທາງໜ້າຜູ້ຕົ້ມອຶ່ງນີ້ເນາະ. ແຊບໆແທ້ ໂອ້ ສຸດໄດ໋ ແລ້ວເຫຼັກຕັດກໍບໍ່ເຂົ້າ ຄືຕອນເຈົ້າມາໃໝ່ໆ ຕອນມາເຮັດນະຕັດຄັກອີ່ຫຼີ. ອັນນີ້ຫັ້ນສາເຫດເດີ ເພາະເຮົາຕັດແຜ່ນໂຊລານີ້ ຕັດໄປຕາມມຸມຕາມແຈມັນນະ ມັນລະລຸຍເບິດຄົມມັນນະ. ມັນລຸຍດອກ ພົນຍັງມາຕັດ ເຈົ້ານາຍຖິ້ມເຫຼັກສີນີ້ ຊື້ມາໃໝ່. ຄັນເຮົາຊື້ແບບວ່າ ເຮົາຊື້ຫຼາຍມາແລ້ວ ແບບວ່າມັນເຂົ້າຂີ້ໝ້ຽນ ໃຊ້ບໍ່ໄດ້ ໃຊ້ບໍ່ໄດ້ ເຂົ້າ ອັນນີ້ກໍ 10,000 ມັນກະ ມັນເບິດແລ້ວ ເຮົາໄປຊື້ໃໝ່ ມັນກະທັນສະໄໝຄືກັນ ແບບໂທລະສັບ ຂ້ອຍເບິ່ງແລ້ວ ມັນບໍ່ມີເງິນເຕີມເລີຍແລ້ວ ເຂົ້າຂີ້ໝ້ຽນແນ່ ແມ່ນ ຫຍັງນີ້ພໍ່ ເອົາໃສ່ເຮືອນບໍ່ນີ້ກະ? ແມ່ນ ສົ້ມເນາະ ຜັກກະໂດນສົ້ມ ແມ່ນ ໃສ່ເບິດແຫຼະ. ຜັກກະໂດນກໍໃສ່ບໍ່? ແມ່ນ ແມ່ນ ມັນໃສ່ຜັກກະໂດນ ເພາະວ່າມັນບໍ່ແກ່ ມັນຊິບໍ່ຫອມ ໃສ່ຕົວນີ້ກ່ອນ. ຜັກກະໂດນມັນເປັນປະເພດແກ້ຄາວ. ເອົ້າ ເຮົາບໍ່ໄດ້ຕົ້ມອຶ່ງກ່ອນບໍ່? ບໍ່ໄດ້ຕົ້ມອຶ່ງກ່ອນບໍ່? ເອົາລົງ ໃສ່ມັນສົ້ມເດ້ ເອົາອຶ່ງຕົ້ມກ່ອນ. ເອົາລົງກ່ອນ ນີ້ແລ້ວກໍເຮັດ ຈະໄດ້ ມັນຊິໄດ້ກິນ. ເອົາເຮັດເລີຍ ເອົາສູດ ເອົາສູດເຈົ້າເລີຍ ເອົາ ແຕ່ວ່າສູດອ້າຍນີ້ຕົ້ມອຶ່ງໃຫ້ເປື່ອຍກ່ອນແຫຼະ. ມັນກໍບໍ່ຄືກັນເນາະ. ສູດຂ້ອຍນີ້ແບບວ່າເຮົາປຸງແບບເຮົາຄືຊິເຮັດຜັດເຜັດ ຕັດອຶ່ງ ຕັດເຄິ່ງ ຕັດເຄິ່ງ ທີ່ນີ້ມັນເປື້ອນແລ້ວເອົາອອກ ມາແລ້ວເຮັດຂະຫຼົນຂຶ້ນ ດັງໄຟໜ້ອຍໆ ບາດນີ້ເອົາໃບຕອງມາປົກ ບາດນີ້ໃບຕອງກຸງມາ ເຄື່ອງປຸງເຮົາກໍຍັງ ບໍ່ໄດ້ໃສ່ນ້ຳຫຼາຍໃດ ບາດນັ້ນມັນກໍຄ່ອຍພົດຢູ່ຫັ້ນແຫຼະ. ເອົາແມ່ ໃຜຢາກນີ້ ເອົາແມ່ນີ້ ນີ້ ອີຫຍັງຫັ້ນນະ? ປະໂທ ເຂົ້າປຸ້ນ ຫອມ ເຂົ້າປຸ້ນ. ໂອ້ ຄັກແລ້ວ ກຳລັງຫິວພໍດີຢູ່. ໂອ້ ໄວ້ນັ້ນແຫຼະ ໄວ້ນັ້ນແຫຼະ ດຽວຊິຈັດການມັນເນາະ. ສະບາຍດີເດີ ໂດຍ ສະບາຍດີເດີເນາະ. ສະບາຍດີເດີພໍ່ ສະບາຍດີ ສະບາຍດີ ໂດຍ ໂດຍ ໂດຍ. ເປັນແນວໃດອາການ? ໄຄແດ່ລະບໍ່? ເຈົ້າເບິ່ງເປັນແນວໃດຊະ? ຮະ? ເຈົ້າເບິ່ງແນວໃດຊະ? ບໍ່ ຂ້ອຍເບິ່ງຄັກແລ້ວ. ຮະ? ສົງໄສອົກຫັກ. ໃຜ? ທີ່ຮັກເທີໄມ່ໄດ້ນະ. ອັນນີ້ບໍ່? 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 ມັນ ໂອ້ຍ ຄືວ່າ ອົກຫັກຈັ່ງໃດເຈົ້າ ລາວບໍ່ໄດ້ບອກເຈົ້າບໍ່? ໂອ້ ບອກຢູ່ ກະແຊວເພິ່ນໄປຫັ້ນແຫຼະ. ໄດ້ຫົວເນາະ. ແມ່ນ. ກະອາດຈະກ່ຽວນຳແດ່ກະມີ. ແມ່ນ. ຕອນນັ້ນກໍ ໂອ້ ຂ້ອຍກໍຕັ້ງໃຈວ່າຊິໄດ້ເປັນລູກເຂີຍ ເບິ່ງຄັກແລ້ວພັນນີ້ ໂອ້ ເວົ້າບໍ່ໄດ້ແລ້ວ ບຸນຮອດຍອດແກ້ວເນາະ. ໂດຍ. ມັນກໍເວົ້າບໍ່ໄດ້. ເຮົາກໍດີໃຈນຳເພິ່ນ ເພິ່ນແຂງແຮງ ສຸຂະພາບຮ່າງກາຍ. ເຢ້ ມາແລ້ວ ໂອ້ ພີ່ນ້ອງເອີຍ ປາດໂທ້ ມາແລ້ວ ມາແລ້ວ ໂອ້ຍ ພີ່ນ້ອງຕາຍແລ້ວ. ໂທ້ ໝໍ້ກໍມາແລ້ວບໍ່ຫະ? ໂອ້ ໝໍ້ເດ້ ໝໍ້ ຕ້ອງແຕ່ງ ຕ້ອງແຕ່ງມາພຸ້ນ. ໃຊ້ໝໍ້ໃຫຍ່ຫະ ໃຫຍ່ ໃຫຍ່ ໃຫຍ່ສຸດແລ້ວນີ້ນະ ໝໍ້ນີ້. ໂອ້ ໃຊ້ເຫັດນະ ເຫັດບໍ່ນີ້ ແລ້ວມາຮັກສາສູ່ຊີວິດເດີວ່າ. ແກງມາແລ້ວບໍ່? ແກງເລີຍ. ມາ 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 ໄປກັນ. ໂອ້ ໂອ້ ໄປ ນ້ອຍ ໄປເອົາໝໍ້ໃຫຍ່ໄປ. ເອີ ສຸກ ເອົາຢູ່ໃສ? ເອົາຢູ່ບ່ອນເຈົ້າບ່າວເດ້ ຕຽງເພິ່ນ. ເອົາມາໄວ້ພີ້ແລ້ວບໍ່? ເອົາໄປໃສນະໝໍ້ຫະ? ບໍ່ໄດ້ມາປົງໄວ້ນີ້. ອຶ່ງຕາຍແລ້ວນ້ອຍເອີຍ. ໄປເອົາຢູ່ນາພຸ້ນ. ໂອ້ ຈາມໃໝ່ໂລດ. ໄອ້ອັນວ່າລ້ຽງໄວ້ນະ ເບິ່ງດູຫັ້ນ. ອ້າວ ຈັກໃຜໄປຢຽບຂອງເຮົາ. ເຮີ ໃສ? ຂ້ອຍໄດ້ຢຽບກິນນີ້. ແມ່ນບໍ່? ເອີ ນ້ອຍ ອຶ່ງບໍ່ຫະ? ເບິ່ງດູຫະ. ອີຫຍັງຫັ້ນນະ? ໂອ້ ພີ່ນ້ອງເນາະ ຝົນຕົກອຶ່ງອອກ. ໂອ້ ນີ້ໃຫ້ວ່າບໍ່ຄວັດອຶ່ງ. ນີ້ບໍ່ເພິ່ນເອີ້ນຄວັດອຶ່ງ. ຂ້ອຍລະຢຽບ ຂ້ອຍມານັ່ງຢຽບຢູ່ນີ້ແຫຼະກິນນີ້. ໂອ້ ໝານເລີຍເຮີ້ຍນີ້. ໂອ້ ເຈົ້າມາກ່ອນ. ໝານເລີຍ. ໂອ້ ຂ້ອຍຢຽບໄປຢຽບມາຢູ່. ເອົາເລີຍ ໃສ່ກັນ ມຶງດູກັບໜ້າຄົນນະ. ໂອ້ຍ ຄືກັນເລີຍເນາະ ກັບອຶ່ງ. ອຶ່ງຢູ່. ນ້ອຍໄປ. ຈັບກ້ອງບໍ່ນິວ? ຈັບໄປໄດ້. ອ້າວ ຂອງອຶ່ງເພິ່ນ ຂອງອຶ່ງເພິ່ນຊື້ມາແລ້ວ ເອົາມາປະໄວ້ນີ້ ມັນກໍໝານແລ້ວອະ. ໂອ້ ໄດ້ເອົາໄປງົມເອົາຢູ່ ເນາະ. ເຈົ້າລ້ຽງບໍ່ ຈະງົມເອົາເດ້ ແຍງມາຄັກແມ່ມັນໄປ. ໝຸນໃນປຸ້ຍນ້ອຍເອີຍ ໂຊກເຮົາອະ. ຮະ? ພໍ່ຊ່າງນະເຕະ. ເຫັນໂຕຍັງແນ່ນີ້? ບໍ່ເຫັນຊ້ຳແລ້ວ. ບໍ່ໄດ້ ຂ້ອຍເຫັນໝູນະ ມາວົນແຖວນັ້ນໄດ໋ ບໍ່ຕາ. ບໍ່ ເອີ ອີ່ຫຼີນະ ຄວາມຈິງເດ້. ແມ່ນ ຂ້ອຍເຫັນຢູ່ໝູກະ. ບໍ່ ເບິ່ງຮອຍເດີ ເບິ່ງຮອຍເດີ. ອັນໝູເດ້ ໝູມາຊອກເອົາຢູ່. ເດັກໝູບໍ່ຈັກ. ຊີ້ບໍ່ທັນໄດ້ເບິ່ງນຳຊະ. ໝູປຸ້ຍ. ຍັງຝັງໄວ້ນະ ມັນກໍຕາຍເດ້. ບໍ່ຕາຍເດ້. ບໍ່ຕາຍບໍ່? ເອີ ມັນຕາຍແລ້ວ ມັນຢູ່ຂີ້ດິນເດ້. ເອີ ຈັບອີກແມ່ນີ້ ໄປລົງໝໍ້ກັນ. ທັງໄວ້ຫຼາຍໂຕ ຢາກຫຼາຍເນາະ ຂ້ອຍສັ່ງ. ໄປແມ່ ໄປເອົາໝໍ້ຫາ. ເຈົ້າບໍ່ໄດ້ເຫັນນະບໍ່ ພໍ່ເລີຍຫຍັງ? ຝັງໄວ້ກໍບໍ່ຕາຍເນາະ. ບໍ່ຕາຍເດ້ ອຶ່ງມັນຢູ່ໃນຂີ້ດິນ. ສະບາຍດີເດີນ້ອຍເດີ. ຈື່ຢູ່ບໍ່? ຮະ? ສອງ ຄືວ່າ 26 ແລ້ວກະ 264 ເດ້ກົບ. ບໍ່ແມ່ນ ສອງ ບໍ່ແມ່ນ. ອ້າວ ຕັດຜົມມາໃໝ່ບໍ່ນີ້? ຮະ? 60 ຫາຊິເຫັນບໍ່? ອໍ ຫາຊິເຫັນ. ເນາະ ອີ່ຫຍັງກໍແລ້ວແຕ່ ບໍ່ເຫັນເດີພີ່ນ້ອງເນາະ. ແປດແປດ ແປດແປດແລ້ວ. ຂ້ອຍເວົ້າຢູ່ ເຫັນໝູມາດຸດຢູ່ຫັ້ນ ຍັງບໍ່ວ່າຊື່ວ່າເລກນັ້ນເລກນີ້. ເອີ ໝູບໍ່ວ່າ? ໂອ້ ເລກໝູຫຍັງວະ? ເຈົ້າເຫັນບໍ່ໝູດຽວນີ້ ມັນມານີ້ ເບິ່ງຮອຍມັນໄປຫັ້ນ ມັນໄປວົນຢູ່ຫັ້ນ ໄປວົນຢູ່ໃນລົດຂ້ອຍ. ໂອເຄ ຄັນບໍ່ເຊື່ອຫາໂລດຮອຍມັນ. ເອີ ບໍ່ໄດ້ຮູ້ຈັກເດ້ວ່າເພິ່ນຢູ່ຫັ້ນ. ບໍ່ ສົງໄສມີເຂົ້າ ເຈົ້າວ່າມີອຶ່ງມາຍັງຫາເບິ່ງດູ. ມີຂອງເຂົ້າ ມີຂອງກິນແລ້ວ ໝູມັນຊິໄປດຸດກິນເຂົ້າຫັ້ນ. ເຫັດປວກອອກແລ້ວບໍ່ນ້ອຍ? ປວກແທ້. ອ້າວ ໃຜເວົ້າວ່າເຫັດປວກອອກກີ້ນີ້? ພໍ່ຊ່າງວ່າເຫັດປວກອອກ. ຮະ? ແກງເຫັດປວກເດ້. ເຫັດປວກນ້ອຍແມ່ນບໍ່? ນີ້ນ້ອຍ. ມາເລີຍ ຈັດໄດ້ ເວີຍ. ເຫັດປວກ ລ້າງໄດ້ແມ່ມືນະ. ລ້າງມືກ່ອນ. ໄດ້ ອຶ່ງເອົາພໍດີມັນເຫຼືອມໆເດີ. ເອົາພໍດີມັນກຣຶດໆ. ໂອ້ ເອົາໄປເປື່ອຍແລ້ວບໍ່ເນາະ? ເລົາແມ່ໃໝ່ນະ ບ່າວໄລ. ເລົາເຮັດຫຍັງ? ແພງເດ້. ເຫັນບ່າວແກ້ວເຮັດ ລາວສຽບເດ້ ມັນແວບລົງແວບລົງໄດ້ຫຼາຍໂຕເດ້. ກໍຊຸມເຮົາຕົ້ມເປັນຮ້ອຍພຸ້ນໄດ໋ ອຶ່ງເດ້. ຕົ້ມຊົ່ວໂມງໜຶ່ງອະ ສຽບ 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 ສຽບໃຫ້ມັນໂບບລົງບໍ່? ເອີ ໃຫ້ມັນໂບບລົງ ມັນສຸກໄວເດ້. ພິກໄປພິກມາ ແລ້ວໂຕໃດສຸກກໍຕັກຂຶ້ນມາຕົ້ມໃໝ່. ໂດຍ ສຸກຍອກ. ຂ້ອຍກິນແຕ່ກີ້ແມ່ນບໍ່ ເບິດ 50 ໂຕ ຕັ້ງກັນ. ໂດຍ ເສຍຂ້ອຍ ສອງກະສອບ ສາມມື້ເບິດ. ອໍ ບໍ່ໄຫວແລ້ວເຮົາ ກິນຢູ່ຫັ້ນແຫຼະ. ຂ້ອຍນະ ບໍ່ໄດ້ວ່າແນວນັ້ນ ກິນໄດ້ບໍ່ຫຼາຍປານໃດດອກ. ດຽວນີ້ຫັ້ນໄດ້ຢູ່ ຢ່າງຂີ້ຮ້າຍ ເຈັດແປດໂຕ ຫຼື 10 ປານນັ້ນແຫຼະ. ຄັນກິນກັບເຂົ້າກັບນ້ຳກໍທຳມະດາ. ໂອ້ ຄັນກິນເປົ່າໆ ແຮ່ງມັນຄາວເລີຍ ພໍ່ຊ່າງເອີຍ. ແປງ ຕ້ອງກິນກັບເຂົ້າເດ້. ມີໝາກກອກບໍ່? ເຮັດແຈ່ວ ໂອ້ ໝາກນາວ ມີດອກ ແຈ່ວ ຍາມ ຄັກ. ອັນນີ້ປະເພດນີ້ໂທ້ກິນຄັກໂລດໄດ໋. ສົມມຸດວ່າເຮົາຍ່າງໄວ້ ພໍດີມັນຊຸ່ມໆຫັ້ນ ມັນເປັນນ້ຳມັນ. ປີ້ງແຫ້ງໆ ແລ້ວກໍສັບໆ ກ້ອຍໃສ່ໝາກມ່ວງ. ເສຍດາຍເດ້. ໂອເຄ ຖືແວ່ນ ກຳລັງຊວນແປດໃຫ້ມາ າເລີກວຽກ ເຮົາຊິເມືອທາງບໍ່? ຢູ່ພີ້ບໍ່ມີອຶ່ງບໍ່ຊະ ຢູ່ພີ້? ເບິດແລ້ວ. ຈັກໜ້ອຍເຮັດເພາະອອກແລ້ວນີ້ເນາະ. ເຮັດເພາະ ຂ້ອຍຢາກເຮັດເພາະໜັງແທ້ນະ. ບໍ່ໄດ້ຫຼາຍຊ່ຳນີ້. ຫຼາຍບໍ່ເຮັດເພາະໜັງ? ພໍແລ້ວ. ຄັກຢູ່ເຮັດເພາະ. ບໍ່ໄດ້ ບໍ່ໄດ້. ຢາກເຮັດເພາະແລ້ວມີເຮັດບົດແດ່ຜັກເລີຍ. ໝໍນີ້ລົງໃສ່ໄດ້ອຶ່ງ. ເຮົາຂົ້ວກ່ອນໃຫ້ມັນຫອມ. ໂດຍ. ແລ້ວກໍ ໂອ້ຍ ເອົາເຫັດເພາະລົງກັບເຫັດບົດ ໃສ່ຢານາງແດ່ ເອົາເຂົ້າເບືອໃສ່. ໂອ້ຍ ເບັດທີ່ສຸດ. ຈັກໜ້ອຍໄປຫາເຫັດເພາະເດີໜ້ອຍເດີ. ຍັງບໍ່ອອກ. ຮະ? ເຈົ້າ ເຫັດເພາະເຫັດດິນໄດ້ຈັກໜ້ອຍ ເຫັດລະໂງກ. ໂອ້ ຄັກແຖວນີ້ ມັນເປັນໂຄກເດ້. ຊ່ຳຊິກິນ ຊ່ຳຊິ ຢາກບໍ່ແພງງົວ. ຊ່ຳຊິກິນດີເປົ່າປາຈົນຮູ້. ຊົ່ວເຮົາໃສ່ອັນນີ້ນຳໄດ໋. ໃສ່ນັ້ນນຳບໍ່? ເຮັດແລ້ວນະ. ແຈ່ວຄັກເດ້ ແຈ່ວໝາກເລັ່ນ. ຄືບໍ່ປີ້ງ ເຮັດແຈ່ວໝາກເລັ່ນເອົາ. ເອົາ ເຮັດແຈ່ວຈ້ຳ. ຄັກກວ່າອ້າຍບາ. ເອົາສູດເຈົ້າແລ້ວລະ ຈັກໜ້ອຍມັນຊິຜິດສູດເຈົ້າ. ແມ່ນໆ ເຮັດໄປໂລດ ມັນແລ້ວລະກິນ. ຮະ? ແຕ່ໜ້າລະຈະເຮັດອຶ່ງເກືອຂີ້ເຖົ້າເດ້. ເຄີຍເຫັນບໍ່? ເອົາແບບວ່າເຂົ້າຕົ້ມ ຕົ້ມມັນບໍ່ສຸກເດ້. ມີແຕ່ແຈ່ວໝາກເລັ່ນນີ້ມອບພໍ່ຊ່າງເດີ. ເດີ ເດີ ນະ ໜ້ອຍ ໄປຖູກັນບາດໜຶ່ງ. ມັນສຸດຊາແກ້ວ. ສູດເຮົານະມັນບໍ່ຕາຍໂຕເດ້. ມີຫຍັງໃສ່ເບິດ. ມີຫຍັງໃສ່ເບິດ. ໂອ້ ແຈ່ວໝາກເລັ່ນຄັກເດ້. ຄັກແລ້ວ. ແຈ່ວໝາກນາວ ຍອດໜ້ອຍໜຶ່ງ. ໃສ່ເຂົ້າຂົ້ວນຳ ສູດເຈົ້າ. ຊົ່ວ ຊົ່ວເອົາບໍ່? ໂອ້ ໃຜໄປກິນຕົ້ມຊື່. ຊົ່ວແດ່ ຕົ້ມນຳ. ຄັນໂຕໃດມັນເກືອຂີ້ເຖົ້ານີ້ແຊບລະ. ຫຍ້ຳມັນກິນແຍະໆ. ໂອ້ຍ ໂອ້ຍວ່າ ເນາະ. ບໍ່ໄຫວແລ້ວເນາະ. ເອົາຕົ້ມຢູ່ຖົງຢາງ ຕົ້ມແລ້ວກໍຢາກກິນນີ້ເຂົ້ານີ້ແຫຼະ ມັນພົດດ້ວຍດ້ວຍ. ໝໍນັ້ນມາແລ້ວ ປ່ຽນກັນໄປຈຸແລ້ວໄຟເນາະ. ຫ້ວຍ ດັງໄຟຄັນມັນລຸນີ້ບາດ ຊອດລົງໄປເກືອຂີ້ເຖົ້າ. ເບິ່ງ ຕົ້ມອຶ່ງ ເບິ່ງດູໜ້ອຍ ເບິ່ງດູຫະ ເບິ່ງດູ. ຮຶບ ໄດ້ແລ້ວ ນີ້ກໍໝໍ້ນ້ອຍນີ້ກໍໄດ້ແລ້ວ. ແຊບໆ. ໂອເຄຊະເນາະ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ທາງບ່າວໄລກໍຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ພົບເຈີກັນຄລິບໜ້າເນາະ. ສຳລັບຄລິບນີ້ໄປແລ້ວພີ່ນ້ອງ ສະບາຍດີເດີ.